ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສືບຕໍ່ເຂົ້າຮ່ວມກອງປະຊຸມສຸດຍອດທີ່ກ່ຽວຂ້ອງ ໃນວາລະກອງປະຊຸມສຸດຍອດອາຊຽນຄັ້ງທີ 46 ທີ່ກົວລາລຳເປີ ປະເທດມາເລເຊຍ. ໃນວັນທີ 27 ພຶດສະພາ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສືບຕໍ່ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສຸດຍອດອາຊຽນ ສະພາການຮ່ວມມືເຂດອ່າວອາຊຽນ GCC ຄັ້ງທີ 2 ແລະ ກອງປະຊຸມສຸດຍອດອາຊຽນ ສະພາການຮ່ວມມືເຂດອ່າວ ແລະ ຈີນ ອາຊຽນ GCC China. ໃນກອງປະຊຸມສຸດຍອດອາຊຽນ ສະພາການຮ່ວມມືເຂດອ່າວອາຊຽນ GCC ຄັ້ງທີ 2 ບັນດາຜູ້ນຳອາຊຽນ ແລະ ປະເທດສະມາຊິກ GCC ບາເຣນ, ກູເວດ, ໂອມານ, ກາຕາ, ອາຣາບີຊາອຸດິດ ແລະ ເອມິຣັດອາຣັບ ໄດ້ຕີລາຄາສູງຕໍ່ການພົວພັນຮ່ວມມືອາຊຽນ GCC ຕະຫຼອດໄລຍະຜ່ານມາ, ໂດຍສະເພາະແມ່ນໄດ້ສະແດງຄວາມຍິນດີຕໍ່ຜົນສຳເລັດຂອງກອງປະຊຸມສຸດຍອດອາຊຽນ GCC ຄັ້ງທຳອິດ ທີ່ໄດ້ຈັດຂຶ້ນໃນປີ 2023 ທີ່ນະຄອນຫຼວງຣີຢາດ ລາຊະອານາຈັກອາຣາບີຊາອຸດິດ ແລະ ກອງປະຊຸມອາຊຽນ GCC ວ່າດ້ວຍເສດຖະກິດ ແລະ ການລົງທຶນ ທີ່ໄດ້ຈັດຂຶ້ນໃນປີ 2024 ລາຊະອານາຈັກອາຣາບີຊາອຸດິດ. ກອງປະຊຸມຄັ້ງນີ້ໄດ້ສະແດງໃຫ້ເຫັນເຖິງຄວາມໝາຍໝັ້ນຂອງສອງຝ່າຍ ໃນການຮັດແໜ້ນ ແລະ ເສີມຂະຫຍາຍໝາກຜົນຂອງການພົວພັນຮ່ວມມືອາຊຽນ GCC ໃຫ້ກ້າວເຂົ້າສູ່ລວງເລິກ ໂດຍການເພີ່ມທະວີການຮ່ວມມືທາງດ້ານເສດຖະກິດ, ລວມເຖິງການເຊື່ອມໂຍງ, ເຊື່ອມຈອດ, ການຮັດແຄບຄວາມແຕກໂຕນ ໂດຍການພັດທະນາຊັບພະຍາກອນມະນຸດ, ການທ່ອງທ່ຽວ ແລະ ການໄປມາຫາສູ່ລະຫວ່າງປະຊາຊົນ. ກອງປະຊຸມໄດ້ຊຸກຍູ້ການຮ່ວມມືໃນຂະແໜງການອື່ນໆ ເປັນຕົ້ນແມ່ນການພັດທະນາແບບຍືນຍົງ, ຕົວເມືອງອັດສະລິຍະ ແລະ ຂົງເຂດອື່ນໆ ທີ່ສອງຝ່າຍມີທ່າແຮງ ແລະ ມີຄວາມສົນໃຈຮ່ວມກັນ. ໃນຕອນບ່າຍຂອງວັນດຽວກັນ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສຸດຍອດອາຊຽນ GCC ຈີນ. ກອງປະຊຸມໄດ້ສະແດງຄວາມຍິນດີຕໍ່ການຈັດຕັ້ງກອງປະຊຸມສຸດຍອດສາມຝ່າຍນີ້ເປັນຄັ້ງທຳອິດ, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມໝາຍໝັ້ນຂອງອາຊຽນ GCC ແລະ ສາທາລະນະລັດປະຊາຊົນຈີນ ໃນການເພີ່ມທະວີການພົວພັນຮ່ວມມືທາງດ້ານເສດຖະກິດ ເພື່ອຄວາມສົມບູນພູນສຸກໃນພາກພື້ນ ແລະ ໃນໂລກ. ກອງປະຊຸມຍັງໄດ້ປຶກສາຫາລື ແລະ ກຳນົດທິດທາງການຮ່ວມມືໃນຕໍ່ໜ້າ, ເປັນຕົ້ນແມ່ນການເພີ່ມທະວີການຮ່ວມມືທາງດ້ານການຄ້າ ແລະ ການລົງທຶນ, ການເຊື່ອມໂຍງ, ເຊື່ອມຈອດພື້ນຖານໂຄງລ່າງ, ຄວາມໝັ້ນຄົງທາງດ້ານພະລັງງານ, ການພັດທະນາແບບຍືນຍົງ, ການຫັນປ່ຽນດ້ານດິຈິຕອລ, ການໄປມາຫາສູ່ລະຫວ່າງປະຊາຊົນ ແລະ ບັນດາຂົງເຂດການຮ່ວມມືທີ່ສາມຝ່າຍມີທ່າແຮງ ແລະ ມີຄວາມສົນໃຈຮ່ວມກັນ.